ປຸກລະດົມໃຫ້ພົນລະເມືອງລາວອອກບັດປະຈຳຕົວ ແລະ ສຳມະໂນຄົວໃຫ້ຖືກຕ້ອງຕາມລະບຽບກົດໝາຍ. ສະບາຍດີທ່ານຜູ້ຊົມທີ່ເຄົາລົບ, ຍິນດີຕ້ອນຮັບບັນດາທ່ານເຂົ້າສູ່ລາຍການພັດທະນາຮາກຖານ. ມາພົບກັບຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ຮັບໜ້າທີ່ດຳເນີນລາຍການ. ທ່ານຜູ້ຊົມ, ລາຍການພັດທະນາຮາກຖານແມ່ນອອກອາກາດທຸກໆວັນພຸດ ເວລາ 9 ໂມງ 30 ນາທີ ຫາ 10 ໂມງ 00 ແລະ ອອກຊ້ຳຄືນໃນວັນດຽວກັນ ເວລາ 21 ໂມງ ຫາ 21 ໂມງ 30 ນາທີ ທາງສະຖານີໂທລະພາບປ້ອງກັນຄວາມສະຫງົບ. ແລະ ມາພົບພໍ້ກັນໃນມື້ນີ້ ໃນໄລຍະທຳອິດ ຈະໃຫ້ບັນດາທ່ານໄປຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ວັນທີ 5 ມິຖຸນາ 2025 ນີ້, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດພິທີປາຖະກະຖາສອງວັນປະຫວັດສາດ ຄື ວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນທົ່ງໄຫຫີນ ຊຽງຂວາງ ຄົບຮອບ 66 ປີ ແລະ ວັນວິລະກຳໂຕນຄຸກຢ່າງມະຫັດສະຈັນ ຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ ຄົບຮອບ 65 ປີ. ໃຫ້ກຽດເຂົ້າຮ່ວມ ແລະ ປາຖະກະຖາ ໂດຍສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ມີບັນດາຄະນະພັກ, ຄະນະໜ່ວຍພັກຮາກຖານ, ພະແນກ ແລະ ສະມາຊິກພັກອ້ອມຂ້າງກົມເຂົ້າຮ່ວມຢ່າງພ້ອມພຽງ. ໃນວາລະພິທີ, ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໃຫ້ກຽດເລົ່າມູນເຊື້ອວັນຜ່າວົງປິດລ້ອມຂອງກອງພັນທີ 2 ວິລະຊົນທີ່ທົ່ງໄຫຫີນ ຊຽງຂວາງ ຄົບຮອບ 66 ປີ ແລະ ວັນວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວຮັກຊາດ, ໂດຍສ່ອງແສງໃຫ້ເຫັນວ່າ ການນຳພາຂອງພັກຖືກຕ້ອງ, ສະຫຼາດສ່ອງໃສ ໃນຂະບວນການຕໍ່ສູ້ການຜ່າວົງປິດລ້ອມຂອງກອງພັນທີ 2 ໄດ້ຢັ້ງຢືນໃຫ້ເຫັນຢ່າງຈະແຈ້ງ ການຜ່າວົງປິດລ້ອມຂອງກອງພັນທີ 2 ແມ່ນໄຊຊະນະອັນໃຫຍ່ຫຼວງຂອງກຳລັງປະກອບອາວຸດ ທີ່ຢູ່ພາຍໃຕ້ການນຳພາຂອງພັກ, ເປັນປະຫວັດສາດອັນສຳຄັນຂອງຊາດ, ຂອງພັກ, ຂອງກອງທັບເຮົາ ແລະ ເປັນບົດຮຽນອັນລ້ຳຄ່າທີ່ສຸດໃຫ້ແກ່ຂະບວນການຕໍ່ສູ້ຂອງກອງທັບ ແລະ ປະຊາຊົນເຮົາ ຍາດເອົາໄຊຊະນະໃນໄລຍະຕໍ່ມາ ແລະ ສະແດງໃຫ້ເຫັນເຖິງຄວາມບໍລິສຸດຜຸດຜ່ອງ, ຄວາມຈົງຮັກພັກດີ, ຄວາມສາມັກຄີເປັນຈິດໜຶ່ງໃຈດຽວ, ຄວາມອົດທົນໝັ້ນໜຽວ, ບໍ່ຄອນແຄນຕໍ່ການນາບຂູ່ຫຼອກລວງຂອງສັດຕູ, ນ້ຳໃຈສູ້ຮົບ, ພີລະອາດຫານ ແລະ ໄຫວພິບຂອງກອງພັນທີ 2 ໄດ້ເປັນແວ່ນແຍງ, ເປັນການປຸກລະດົມອັນແຮງກ້າໃຫ້ແກ່ຂະບວນການປະຕິວັດ ເພື່ອຕີເອົາຊະນະກັບຈັກກະພັດຜູ້ຮຸກຮານ ແລະ ລູກແລ່ງຕີນມື. ພ້ອມດຽວກັນນັ້ນ, ຍັງໄດ້ຮັບຟັງການທົບທວນຫວນຄືນວັນວິລະກຳໂຕນຄຸກຢ່າງມະຫັດສະຈັນຂອງບັນດາຜູ້ນຳຂອງພັກ ແລະ ແນວລາວສ້າງຊາດ ໃນການຕໍ່ສູ້ທາງການເມືອງ, ການທະຫານ ແລະ ການຕ່າງປະເທດອັນຄ່ອງແຄ້ວຂອງບັນດາຜູ້ນຳຂອງພັກ ແນວລາວຮັກຊາດ ໃນເວລາຖືກຄຸມຂັງ ແລະ ໃນເວລາໂຕນອອກຈາກຄຸກແລ້ວ, ເຊິ່ງສະແດງເຖິງນ້ຳໃຈຕໍ່ສູ້ປະຕິວັດທີ່ກ້າແກ່ນ, ເດັດດ່ຽວ, ໜຽວແໜ້ນ, ບໍ່ຍອມຈຳນົນຂອງບັນດາຜູ້ນຳ ແລະ ຍ້ອນການນຳພາອັນສະຫຼາດສ່ອງໃສ ແລະ ປີຊາສາມາດຂອງປະທານໄກສອນ ພົມວິຫານ, ຍ້ອນນ້ຳໃຈຮັກຊາດອັນແຮງກ້າຂອງບັນດາຜູ້ນຳເຮົາ ທີ່ມີຄວາມກ້າຫານ, ຕັດສິນໃຈຕໍ່ສູ້, ຍອມເສຍສະຫຼະ, ມີຄວາມປີຊາສາມາດ, ຂົນຂວາຍ, ສຶກສາອົບຮົມສາລະວັດທະຫານ, ເຮັດໃຫ້ສັດຕູກາຍເປັນມິດສະຫາຍຮ່ວມຕາຍນຳກັນ. ຍ້ອນສາລະວັດທະຫານມີນ້ຳໃຈຮັກຊາດອັນດູດດື່ມ, ເບື່ອໜ່າຍຕໍ່ອຳນາດການປົກຄອງຮຸ່ນປະຕິການ, ເຂົາເຈົ້າຍາມໃດກໍມີຄວາມຈົງຮັກພັກດີ, ຊື່ສັດຕໍ່ຜູ້ນຳສຸດຂີດ, ເປັນຜູ້ໄຂປະຕູຫ້ອງຄຸມຂັງແຕ່ລະຫ້ອງ ແລະ ໄຂປະຕູຄຸກແລ້ວປ້ອງກັນ ແລະ ຜ່າທາງໃຫ້ຜູ້ນຳຂອງພັກ ແລະ ແນວລາວຮັກຊາດ ຍ່າງອອກຈາກຄຸກພົ້ນເຄັງໄປສູ່ເຂດທີ່ໝັ້ນຢ່າງປອດໄພ. ການປາຖະກະຖາໃນຄັ້ງນີ້ ເພື່ອເຮັດໃຫ້ຄະນະພັກ, ຄະນະບັນຊາ ແລະ ພະນັກງານກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຮັບຮູ້, ໄດ້ເຊື່ອມຊຶມກຳແໜ້ນມູນເຊື້ອສອງວັນດັ່ງກ່າວ ເພື່ອນຳມາເປັນພື້ນຖານໃຫ້ແກ່ການຝຶກຝົນຫຼໍ່ຫຼອມຕົນເອງໃຫ້ມີຄຸນທາດການເມືອງໜັກແໜ້ນ, ມີຄຸນສົມບັດສິນທຳປະຕິວັດ, ມີແບບແຜນວິທີເຮັດວຽກ ກໍຄືການນຳພາບັນຊາວຽກງານທີ່ໄດ້ຮັບການມອບໝາຍຈາກກົມກອງຢ່າງສະຫຼາດສະຫຼຽວ ແລະ ເຮັດສຳເລັດຜົນ, ປຸກລະດົມນ້ຳໃຈຮັກຊາດ, ຮັກບ້ານເກີດເມືອງນອນ, ຄຽດແຄ້ນຕໍ່ສັດຕູຜູ້ຮຸກຮານ ເພື່ອປະກອບສ່ວນສຳຄັນເຂົ້າໃນພາລະກິດປົກປັກຮັກສາ ແລະ ສ້າງສາປະເທດຊາດ, ຮັກສາຄວາມເປັນເອກະລາດ, ອຳນາດອະທິປະໄຕ ແລະ ພື້ນແຜ່ນດິນອັນຄົບຖ້ວນຂອງຊາດໄວ້ຢ່າງໝັ້ນຄົງ. ໃນວັນທີ 5 ມິຖຸນາ 2025 ນີ້, ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຈັດກອງປະຊຸມສະຫຼຸບການກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ແລະ ທິດທາງແຜນການປີ 2025 ພ້ອມທັງມອບໃບຢັ້ງຢືນໃຫ້ບັນດາໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ອ້ອມຂ້າງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານປະຈຳປີ 2024 ໂດຍການເປັນກຽດເຂົ້າຮ່ວມຂອງສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ມີບັນດາຄະນະພັກ, ຄະນະໜ່ວຍພັກຮາກຖານພະແນກ ແລະ ສະມາຊິກພັກອ້ອມຂ້າງກົມເຂົ້າຮ່ວມ. ສະຫາຍ ພັນເອກ ນາງ ເຂັມຄຳ ໄຊຍະເພັດ ຄະນະພັກກົມ, ເລຂາໜ່ວຍພັກຮາກຖານພະແນກການເມືອງ ໄດ້ຂຶ້ນຜ່ານບົດສະຫຼຸບກໍ່ສ້າງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ໃຫ້ຮູ້ວ່າ ຄະນະພັກກົມ, ຄະນະໜ່ວຍພັກທຸກຂັ້ນ ແລະ ສະມາຊິກພັກທຸກໆສະຫາຍ ລ້ວນແຕ່ເປັນເຈົ້າການໃນການເຊື່ອມຊຶມແນວທາງນະໂຍບາຍຂອງພັກ, ມະຕິຄຳສັ່ງ, ກົດລະບຽບຂອງພັກ ແລະ ຂໍ້ກຳນົດກົດໝາຍຂອງລັດ. ພ້ອມກັນນັ້ນກໍໄດ້ສຸມໃສ່ຄົ້ນຄວ້າ ແລະ ກຳນົດຄືນໃໝ່ກ່ຽວກັບແຜນຍຸດທະສາດ ແລະ ຄາດໝາຍ ເພື່ອຮັບປະກັນໃຫ້ແກ່ການເຄື່ອນໄຫວວຽກງານວິຊາສະເພາະ ໃຫ້ມີຄວາມໜັກແໜ້ນ ແລະ ເຂັ້ມແຂງ, ເຊື່ອມຊຶມແນວທາງນະໂຍບາຍຂອງພັກ, ລະບຽບກົດໝາຍຂອງລັດ, ມະຕິ, ຄຳສັ່ງ, ຂໍ້ກຳນົດກົດລະບຽບຕ່າງໆ, ເຊື່ອໝັ້ນຈຸດໝາຍສັງຄົມນິຍົມ, ມີຄວາມອົດທົນຢ່າງໜັກແໜ້ນ, ອຸ່ນອຽງທຸ່ນທ່ຽງ, ບໍ່ຫວັ່ນໄຫວຄອນແຄນຕໍ່ສະພາບການທີ່ຜັນແປຕ່າງໆ, ສ້າງໄດ້ແນວຄິດ ແລະ ການກະທຳທີ່ປອດໃສຂາວສະອາດ, ຖືກຕ້ອງຕາມແນວທາງນະໂຍບາຍຂອງພັກ, ມີຄວາມຊື່ສັດບໍລິສຸດ ແລະ ຍຸຕິທຳ, ເອົາໃຈໃສ່ແກ້ໄຂປາກົດການຫຍໍ້ທໍ້ທີ່ເກີດຂຶ້ນຢູ່ພາຍໃນໜ່ວຍພັກ ແລະ ກົມກອງ. ຜ່ານການຕີລາຄາແບ່ງປະເພດສະມາຊິກພັກ ແລະ ຕີລາຄາການຄັດເລືອກໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024, ຕີລາຄາຄຸນນະພາບ ແລະ ຈັດແບ່ງປະເພດສະມາຊິກພັກທັງໝົດ 609 ສະຫາຍ, ຍິງ 74 ສະຫາຍ. ຈັດແບ່ງປະເພດສະມາຊິກພັກແຂງມີ 602 ສະຫາຍ, ຍິງ 73 ສະຫາຍ, ກວມເອົາ 98.85 ເປີເຊັນ. ຈັດແບ່ງປະເພດສະມາຊິກພັກກາງມີຫ້າສະຫາຍ, ຍິງໜຶ່ງສະຫາຍ, ກວມເອົາ 0.82 ເປີເຊັນ. ບໍ່ໄດ້ຈັດແບ່ງປະເພດສອງສະຫາຍ, ກວມເອົາ 0.32 ເປີເຊັນ. ຕີລາຄາຄຸນນະພາບ ແລະ ຈັດແບ່ງປະເພດມະຫາຊົນ. ຈັດແບ່ງປະເພດມະຫາຊົນແຂງມີ 82 ສະຫາຍ, ຍິງ 27 ສະຫາຍ, ກວມເອົາ 97.61 ເປີເຊັນ. ບໍ່ໄດ້ຈັດແບ່ງປະເພດສອງສະຫາຍ, ຍິງໜຶ່ງສະຫາຍ, ກວມເອົາ 2.38 ເປີເຊັນ. ຕີລາຄາຄຸນນະພາບ ແລະ ຈັດແບ່ງປະເພດໜ່ວຍພັກຮາກຖານ ໄດ້ປະເພດແຂງມີ 22 ໜ່ວຍພັກ. ຈາກນັ້ນໄດ້ຜ່ານມະຕິຕົກລົງວ່າດ້ວຍການຮັບຮອງໜ່ວຍພັກປອດໃສເຂັ້ມແຂງໜັກແໜ້ນ ປະຈຳປີ 2024. ໃນນີ້ ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຮັບນາມມະຍົດເປັນໜ່ວຍພັກປອດໃສເຂັ້ມແຂງໜັກແໜ້ນສູງສຸດ 6 ປີຕິດຕໍ່ກັນມີເກົ້າໜ່ວຍ, 5 ປີຕິດຕໍ່ກັນມີສອງໜ່ວຍ, 4 ປີຕິດຕໍ່ກັນມີໜຶ່ງໜ່ວຍ, 3 ປີຕິດຕໍ່ກັນມີໜຶ່ງໜ່ວຍ, 2 ປີຕິດຕໍ່ກັນມີເຈັດໜ່ວຍ ແລະ ສະເໜີຮັບຮອງໃໝ່ມີສອງໜ່ວຍ. ໃນພິທີຍັງໄດ້ມອບໃບຢັ້ງຢືນໜ່ວຍພັກປອດໃສເຂັ້ມແຂງໜັກແໜ້ນປະຈຳປີ 2024 ໃຫ້ຕາງໜ້າ 22 ໜ່ວຍພັກອ້ອມຂ້າງກົມ, ເປັນກຽດມອບໂດຍສະຫາຍ ພົນຈັດຕະວາ ແກ່ນຈັນ ພົມມະຈັກ ຄະນະພັກກະຊວງ, ເລຂາຄະນະພັກກົມ, ຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ພ້ອມດຽວກັນ, ຄະນະໜ່ວຍພັກທີ່ຂຶ້ນກັບກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ໄດ້ຂຶ້ນຈັບມືແຂ່ງຂັນການກໍ່ສ້າງໜ່ວຍພັກປອດໃສເຂັ້ມແຂງ ແລະ ໜັກແໜ້ນປີຕໍ່ໄປ, ເພື່ອພ້ອມກັນສືບຕໍ່ກໍ່ສ້າງໜ່ວຍພັກ, ສະມາຊິກພັກ, ທົ່ວກຳລັງປ້ອງກັນຄວາມສະຫງົບໃຫ້ເຕີບໃຫຍ່ແຂງແຮງຮອບດ້ານ. ໃນຕອນບ່າຍຂອງວັນທີ 10 ມິຖຸນາ 2025, ກອງກໍ່ສ້າງຮາກຖານການເມືອງ 913 ໄດ້ເປີດກອງປະຊຸມສະຫຼຸບຖອດຖອນບົດຮຽນວຽກງານກໍ່ສ້າງຮາກຖານການເມືອງໃນໄລຍະ 6 ເດືອນຕົ້ນປີ ແລະ ວາງທິດທາງແຜນການ 6 ເດືອນທ້າຍປີ 2025 ຂຶ້ນຢ່າງເປັນທາງການ. ພາຍໃຕ້ການເປັນປະທານຂອງທ່ານ ພັນເອກ ສີບຸນເຮືອງ ໄຊຍະເພັດ ຄະນະພັກກົມ, ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຜູ້ຊີ້ນຳວຽກງານກໍ່ສ້າງຮາກຖານການເມືອງກອງ 913 ແລະ ເປັນປະທານຮ່ວມຂອງທ່ານ ບຸນຜອງ ຄຳມະນີວົງ ເລຂາພັກເມືອງ, ເຈົ້າເມືອງເມືອງລ່ອງແຈ້ງ, ມີຄະນະພັກ, ຄະນະກອງກໍ່ສ້າງຮາກຖານ 913 ພ້ອມດ້ວຍແຂກຖືກເຊີນຈາກກົມກອງອ້ອມຂ້າງເມືອງ, ຕະຫຼອດຮອດພະນັກງານນັກຮົບພາຍໃນກອງກໍ່ສ້າງຮາກຖານເຂົ້າຮ່ວມຢ່າງພ້ອມພຽງ. ໃນພິທີ, ພັນໂທ ລັດດາວີ ມະນີວົງ ເລຂາໜ່ວຍພັກຮາກຖານ, ຫົວໜ້າກອງກໍ່ສ້າງຮາກຖານ 913 ໄດ້ຂຶ້ນຜ່ານບົດສະຫຼຸບການຊີ້ນຳນຳພາໃນໄລຍະ 6 ເດືອນຜ່ານມາໃຫ້ຮູ້ວ່າ, ກອງກໍ່ສ້າງຮາກຖານພວກເຮົາຖືເອົາວຽກງານສຶກສາອົບຮົມການເມືອງນຳພາແນວຄິດໃຫ້ພະນັກງານນັກຮົບ, ໂດຍໄດ້ຫັນເອົາແນວທາງຂອງພັກ, ບັນດາເອກະສານສຳຄັນຕ່າງໆຂອງພັກຂອງຊາດ, ໂດຍສະເພາະຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ມາຈັດຕັ້ງຜັນຂະຫຍາຍເຊື່ອມຊຶມເຂົ້າກັບວຽກງານວິຊາສະເພາະໃນໄລຍະຜ່ານມາ, ໄດ້ສົມທົບກັບພາກສ່ວນທີ່ກ່ຽວຂ້ອງຂອງແຂວງ, ເມືອງ, ຊີ້ນຳນຳພາ ເປັນຕົ້ນແມ່ນເກັບກຳຄຸ້ມຄອງການເໜັງຕີງຂອງພົນລະເມືອງ, ວຽກງານຄຸ້ມຄອງອາຊີບ, ພາຫະນະພິເສດ, ເກັບກຳສະຖິຕິບັນດາເປົ້າໝາຍຕ່າງໆ ດັ່ງນີ້. ວຽກງານຄຸ້ມຄອງການເໜັງຕີງຂອງພົນລະເມືອງທົ່ວເມືອງລ່ອງແຈ້ງປະກອບມີ 10 ບ້ານຂຶ້ນກັບ, ມີ 10 ໜ່ວຍ, ມີ 1,967 ຄອບຄົວ, ມີ 1,908 ຫຼັງຄາເຮືອນ, ມີພົນລະເມືອງທັງໝົດ 10,275 ຄົນ, ຍິງ 4,915 ຄົນ, ອາຍຸ 15 ປີຂຶ້ນໄປມີ 6,757 ຄົນ, ຍິງ 3,206 ຄົນ. ໄດ້ຈົດທະບຽນສຳມະໂນຄົວແລ້ວທັງໝົດມີ 1,929 ຄອບຄົວ, ມີຈຳນວນພົນ 8,201 ຄົນ, ຍິງ 3,845 ຄົນ, ອາຍຸ 15 ປີຂຶ້ນໄປມີ 5,930 ຄົນ, ຍິງ 2,723 ຄົນ. ຄົນມາພັກເຊົາຊົ່ວຄາວມີ 115 ຄົນ, ຍິງ 53 ຄົນ, ໃນນັ້ນມີຄົນຕ່າງປະເທດ 11 ຄົນ, ຍິງ 6 ຄົນ, ສ່ວນຫຼາຍມາຢາມພີ່ນ້ອງ ແລະ ມາທ່ອງທ່ຽວຈຳນວນໜຶ່ງ. ວຽກງານຄຸ້ມຄອງອາຊີບພາຫະນະພິເສດທົ່ວເມືອງ ມີເຮືອນພັກ 11 ຫຼັງ, ຮ້ານກິນດື່ມບັນເທີງ 21 ຮ້ານ. ຜ່ານມາໄດ້ສົມທົບກັບ ປກສ ກຸ່ມ, ປກສ ບ້ານ, ຂຶ້ນບັນຊີເກັບກຳຄຸ້ມຄອງເປົ້າໝາຍຕ່າງໆ, ຂຶ້ນບັນຊີເກັບກຳທ້ອນໂຮມອາວຸດເສິກ, ອາວຸດລ່າເນື້ອໄດ້ 149 ກະບອກ, ລູກກະສຸນ 119 ລູກ, ສ້າງບ້ານປ້ອງກັນຄວາມສະຫງົບດີໄດ້ຈຳນວນສີ່ບ້ານ, ບ້ານປ້ອງກັນຊາດເຂັ້ມແຂງໄດ້ແປດບ້ານ. ໄດ້ປະສານສົມທົບກັບພາກສ່ວນທີ່ກ່ຽວຂ້ອງລົງແກ້ໄຂຜົນກະທົບຈາກການຂຸດຄົ້ນແຮ່ທາດໄດ້ສາມຄັ້ງ. ສ່ວນທິດທາງແຜນການໃນຕໍ່ໜ້າ ແມ່ນຈະສືບຕໍ່ເພີ່ມທະວີສຶກສາອົບຮົມການເມືອງນຳພາແນວຄິດ ໃຫ້ສະມາຊິກພັກ, ນາຍ ແລະ ພົນຕຳຫຼວດ ໃຫ້ມີຄຸນທາດການເມືອງໜັກແໜ້ນ, ມີລະບຽບວິໄນເຂັ້ມງວດ, ກຳແໜ້ນໜ້າທີ່ການເມືອງວິຊາສະເພາະຂອງຕົນ, ເຮັດໃຫ້ນາຍ ແລະ ພົນຕຳຫຼວດມີຄວາມອຸ່ນອຽງທຸ່ນທ່ຽງ, ມີທັດສະນະຫຼັກໝັ້ນການເມືອງໜັກແໜ້ນ, ມີຄວາມເຂັ້ມແຂງທາງດ້ານການຈັດຕັ້ງ, ມີຄວາມຮັບຜິດຊອບຕໍ່ໜ້າທີ່ວຽກງານ. ຈາກນັ້ນ, ພາຍໃນກອງປະຊຸມຍັງໄດ້ມີການປະກອບຄຳຄິດເຫັນຢ່າງກົງໄປກົງມາ ແລະ ວາງທິດທາງແຜນການວຽກງານຈຸດສຸມໃນຕໍ່ໜ້າ ຕາມສີ່ເນື້ອໃນ, ສີ່ຄາດໝາຍ ແລະ ສີ່ພາລະບົດບາດຂອງວຽກງານກໍ່ສ້າງຮາກຖານ ແລະ ການປະຕິບັດຂອງສອງວາລະແຫ່ງຊາດ, ເປັນຕົ້ນແມ່ນວາລະແກ້ໄຂບັນຫາຢາເສບຕິດ ແລະ ວຽກງານປິ່ນອ້ອມອື່ນໆ. ໃນໂອກາດດຽວກັນນີ້ ຍັງໄດ້ຮັບຟັງການໂອ້ລົມຈາກທ່ານພັນເອກ ສີບຸນເຮືອງ ໄຊຍະເພັດ ຄະນະພັກກົມ, ຮອງຫົວໜ້າກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ຜູ້ຊີ້ນຳກອງກໍ່ສ້າງຮາກຖານການເມືອງ 913 ເຊິ່ງກ່ອນອື່ນທ່ານໄດ້ສະແດງຄວາມຍ້ອງຍໍຊົມເຊີຍຕໍ່ຜົນງານ 6 ເດືອນຕົ້ນປີທີ່ຍາດມາໄດ້. ຈາກນັ້ນທ່ານກໍໄດ້ຍົກໃຫ້ເຫັນສະພາບການຫຍໍ້ທໍ້ຂອງໂລກ ແລະ ຢູ່ໃນພາກພື້ນ ແລະ ກໍຍັງໄດ້ຮຽກຮ້ອງໃຫ້ພະນັກງານນັກຮົບເອົາໃຈໃສ່ເຮັດວຽກງານການເມືອງນຳພາແນວຄິດ, ຕິດພັນກັບວຽກງານວິຊາສະເພາະ, ຕັ້ງໜ້າເຮັດວຽກງານກໍ່ສ້າງຮາກຖານການເມືອງຕາມພັກ, ລັດຂັ້ນເທິງມອບໝາຍໃຫ້ສຳເລັດ. ໃນຕອນທ້າຍກໍໄດ້ມີການມອບເຄື່ອງບໍລິໂພກຈຳນວນໜຶ່ງໃຫ້ກອງກໍ່ສ້າງຮາກຖານ 913. ເຈົ້າ ທ່ານຜູ້ຊົມ, ທີ່ຜ່ານໄປນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ແຕ່ການນຳສະເໜີຂ່າວຂອງພວກເຮົາແມ່ນຍັງບໍ່ທັນໝົດເທື່ອ. ໄລຍະໜ້າຈະໃຫ້ບັນດາທ່ານໄປຮັບຊົມຕື່ມອີກ. ແຕ່ຕອນນີ້ເຮົາໄປພັກກັນກ່ອນ. ລາຍການພັດທະນາຮາກຖານເປັນລາຍການໜຶ່ງທີ່ນຳສະເໜີກ່ຽວກັບຜົນງານການເຄື່ອນໄຫວວຽກງານວິຊາສະເພາະໃນດ້ານຕ່າງໆ ຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ, ກອງກໍ່ສ້າງຮາກຖານການເມືອງ ແລະ ບັນດາຫ້ອງຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານຢູ່ບັນດາແຂວງ, ການເຄື່ອນໄຫວຂອງກຳລັງ ປກສ ກຸ່ມ ແລະ ປກສ ບ້ານ ໃນຂອບເຂດທົ່ວປະເທດ, ໂດຍສະເພາະແມ່ນວຽກງານຄຸ້ມຄອງສຳມະໂນຄົວ, ວຽກງານອອກບັດປະຈຳຕົວລາວ ແລະ ຕ່າງດ້າວ, ການຜະລິດກາປະທັບ ແລະ ການຫັນກຳລັງລົງກໍ່ສ້າງຮາກຖານການເມືອງຢູ່ຈຸດຫຼໍ່ແຫຼມໃນຂອບເຂດທົ່ວປະເທດ. ເຊິ່ງຈະອອກອາກາດທຸກໆວັນພຸດເວລາ 9 ໂມງ 30 ນາທີ ຫາ 10 ໂມງ ແລະ ອອກອາກາດຊ້ຳຄືນເວລາ 21 ໂມງ ຫາ 21 ໂມງ 30 ນາທີ. ທາງໂທລະພາບປ້ອງກັນຄວາມສະຫງົບ ແລະ ທ່ານສາມາດຮັບຊົມຍ້ອນຫຼັງໄດ້ທີ່ທາງຢູທູບ ລາຍການພັດທະນາຮາກຖານ. ຕິດຕໍ່ໂຄສະນາ ແລະ ຕຳໜິສົ່ງຂ່າວໄດ້ທີ່ເບີ 030 4838940 ອີເມວ ກົມຄຸ້ມຄອງ 509. ເຈົ້າ ທ່ານຜູ້ຊົມ ມາພົບກັນໃນໄລຍະທີສອງຂອງທາງລາຍການ ຈະໃຫ້ບັນດາທ່ານໄປສືບຕໍ່ຮັບຊົມຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ລາຍລະອຽດເຊີນບັນດາທ່ານຕິດຕາມຮັບຊົມ. ລາວ-ຫວຽດນາມ ສາຍພົວພັນມິດຕະພາບອັນຍິ່ງໃຫຍ່ ແລະ ຄວາມສາມັກຄີແບບພິເສດ. ການຮ່ວມມືລະຫວ່າງສອງປະເທດນັບມື້ນັບແໜ້ນແຟ້ນ, ມີປະສິດທິຜົນທົ່ວຂອບເຂດ, ສອງຝ່າຍໄດ້ສະໜັບສະໜູນເຊິ່ງກັນແລະກັນ ຜ່ານຜ່າຄວາມທ້າທາຍ. ເດືອນກໍລະກົດ 2024 ໃນການຢ້ຽມຢາມປະເທດລາວຂອງທ່ານປະທານປະເທດສາທາລະນະລັດສັງຄົມນິຍົມຫວຽດນາມ, ທ່ານ ໂຕ ເລິມ ເລຂາທິການໃຫຍ່ພັກຄອມມູນິດ ສສ ຫວຽດນາມ, ການນຳສອງປະເທດ ໄດ້ກົດປຸ່ມເປີດໃຊ້ງານຢ່າງເປັນທາງການໃນພິທີການກົດປຸ່ມໂຄງການກໍ່ສ້າງລະບົບຄຸ້ມຄອງພົນລະເມືອງ ແລະ ອອກບັດປະຈຳຕົວ ທີ່ສາທາລະນະລັດປະຊາທິປະໄຕປະຊາຊົນລາວ. ໃນເວລາດຽວກັນ, ການນຳກະຊວງປ້ອງກັນຄວາມສະຫງົບທັງສອງປະເທດໄດ້ມອບບົດບັນທຶກຄວາມເຂົ້າໃຈກ່ຽວກັບການກໍ່ສ້າງຜັນຂະຫຍາຍລະບົບຄຸ້ມຄອງພົນລະເມືອງ. ນີ້ແມ່ນໂຄງການທີ່ມີຄວາມໝາຍ ແລະ ຄວາມສຳຄັນເປັນພິເສດໃນຂະບວນການກໍ່ສ້າງລັດຖະບານດິຈິຕອນ, ປະເທດຊາດດິຈິຕອນ. ຂໍ້ມູນພົນລະເມືອງແມ່ນກຸນແຈສຳຄັນໃນຂະບວນການກໍ່ສ້າງເປັນລັດຖະບານດິຈິຕອນ. ເພື່ອເຮັດໃຫ້ການຈັດຕັ້ງປະຕິບັດວຽກງານການຜັນຂະຫຍາຍໂຄງການທີ່ສຳຄັນດັ່ງກ່າວ, ໃນວັນທີ 2 ສິງຫາ 2024 ສະຫາຍພົນເອກ ວິໄລ ຫຼ້າຄຳຟອງ ລັດຖະມົນຕີກະຊວງປ້ອງກັນຄວາມສະຫງົບ ໄດ້ເປັນປະທານກອງປະຊຸມເຜີຍແຜ່ຂະຫຍາຍໂຄງການທົ່ວປະເທດ. ກອງປະຊຸມຍັງມີການເຂົ້າຮ່ວມຂອງຫຼາຍກະຊວງຄື ກະຊວງເທັກໂນໂລຊີ ແລະ ສື່ສານ, ກະຊວງພາຍໃນ ແລະ ກະຊວງຕຳຫຼວດຫວຽດນາມ. ໃນວັນທີ 17 ກັນຍາ 2024 ລັດຖະບານໄດ້ອອກຄຳສັ່ງສະບັບເລກທີ 16/ນຍ ໃນນັ້ນມອບໃຫ້ກະຊວງປ້ອງກັນຄວາມສະຫງົບເປັນປະທານ ປະສານສົມທົບກັບບັນດາກະຊວງຂະແໜງການທີ່ກ່ຽວຂ້ອງ ເພື່ອຈັດຕັ້ງປະຕິບັດຜັນຂະຫຍາຍໂຄງການໃຫ້ມີປະສິດທິຜົນສູງ. ປະຊາຊົນລາວຈະໄດ້ຮັບຜົນປະໂຫຍດຄື ປັດຈຸບັນໄດ້ອອກແບບບັດປະຈຳຕົວເອເລັກໂຕນິກຝັງຊິບແບບໃໝ່ ແລະ ເກັບກຳຂໍ້ມູນແບບຟອມຜ່ານໂທລະສັບມືຖື, ສາມາດເປັນທັງບັດປະຈຳຕົວ, ໃບຂັບຂີ່, ບັດປະກັນສັງຄົມ. ພາກທຸລະກິດຈະໄດ້ຮັບຜົນປະໂຫຍດຄື ຢັ້ງຢືນເຈົ້າຂອງບັນດາສະມາຊິກຜູ້ໃຊ້ບໍລິການໂທລະສັບເຄື່ອນທີ່, ຫຼຸດຜ່ອນຄວາມສ່ຽງຂອງຂໍ້ມູນທີ່ບໍ່ຖືກຕ້ອງ ແລະ ຫຼຸດຜ່ອນອັດຕາທີ່ກຸ່ມຄົນບໍ່ດີນຳໃຊ້ກໍ່ເຫດການທີ່ຜິດຕໍ່ກົດໝາຍ, ຈັດຕັ້ງຊຳລະເງິນທາງອອນລາຍ, ດຳເນີນທຸລະກິດໃນຮູບແບບສະພາບແວດລ້ອມເອເລັກໂຕນິກ. ລັດຖະບານຈະໄດ້ຮັບຜົນປະໂຫຍດຈາກການສ້າງຖານຂໍ້ມູນຄື ຂໍ້ມູນຂອງພົນລະເມືອງທີ່ໄດ້ຮັບການຄຸ້ມຄອງ, ສຳເນົາ ແລະ ປັບປຸງເປັນປົກກະຕິຈາກຖານຂໍ້ມູນພົນລະເມືອງ, ມີຄວາມເປັນເອກະພາບໃນການຄຸ້ມຄອງຂໍ້ມູນ, ການວາງແຜນນະໂຍບາຍ, ການປະຕິບັດຂັ້ນຕອນການບໍລິຫານ ໃຫ້ມີຄວາມສະດວກງ່າຍດາຍ, ປະຢັດງົບປະມານແຫ່ງລັດ, ປະຢັດງົບປະມານໃນການພິມບັດປະກັນສຸຂະພາບ, ບໍ່ຈຳເປັນຕ້ອງຖືເອກະສານຫຼາຍຢ່າງ, ເພີ່ມດັດຊະນີຄວາມໂປ່ງໃສ, ກໍ່ສ້າງພື້ນຖານການບໍລິຫານແບບມືອາຊີບ, ທັນສະໄໝ ແລະ ໂປ່ງໃສ. ຫ້າບັນຫາໃຫຍ່ປະກອບມີ ທາງດ້ານກົດໝາຍ, ຂໍ້ມູນ, ພື້ນຖານໂຄງລ່າງ, ຄວາມປອດໄພຂອງລະບົບ, ຊັບພະຍາກອນ, ບຸກຄະລາກອນ ແລະ ຕົ້ນທຶນ. ບາງໜ້າວຽກຂອງໂຄງການໄດ້ຮັບການຈັດຕັ້ງປະຕິບັດຜັນຂະຫຍາຍຢ່າງເລັ່ງດ່ວນ ເປັນຕົ້ນ ກະຊວງປ້ອງກັນຄວາມສະຫງົບສອງປະເທດ ໄດ້ອອກແຜນການໄວ້ຫຼາຍສະບັບໃນການຈັດຕັ້ງປະຕິບັດຜັນຂະຫຍາຍໂຄງການ. ບັນດາໜ່ວຍງານທີ່ຂຶ້ນກັບສອງກະຊວງຕາມໜ້າທີ່ ແລະ ວຽກງານຂອງຕົນ ເພື່ອຈັດຕັ້ງຜັນຂະຫຍາຍໃຫ້ມີປະສິດທິຜົນ. ກະຊວງປ້ອງກັນຄວາມສະຫງົບລາວ ໄດ້ຈັດຕັ້ງຄະນະຜູ້ແທນຂັ້ນລັດຖະມົນຕີສາມທ່ານ, ຄະນະຜູ້ແທນຂັ້ນກົມສອງທ່ານ ໄປຢ້ຽມຢາມ ແລະ ຖອດຖອນບົດຮຽນປະສົບການຜັນຂະຫຍາຍໂຄງການຫວຽດນາມ ແລະ ໄດ້ສົ່ງພະນັກງານຈຳນວນ 20 ສະຫາຍໄປຫວຽດນາມ ເພື່ອປະສານສົມທົບກໍ່ສ້າງໂຄງການ ແລະ ກະຊວງປ້ອງກັນຄວາມສະຫງົບຫວຽດນາມ ຍັງໄດ້ຈັດຕັ້ງຄະນະຜູ້ແທນສອງທ່ານ ເຮັດວຽກຢູ່ລາວ ເພື່ອດຳເນີນສຳຫຼວດຫ້າກະຊວງ, ສາມກົມກອງ, ສີ່ຕຳຫຼວດທ້ອງຖິ່ນ. ປັດຈຸບັນສອງຝ່າຍໄດ້ເອກະພາບມະຕິເຫັນດີປະກາດໃຊ້ ພື່ອຮັບໃຊ້ວຽກງານຜັນຂະຫຍາຍໂຄງການອອກແບບສຳເລັດ ຫົກຊອບແວ ກັບບັນດາຂະບວນການຊົ່ວຄາວ ເພື່ອປະຕິບັດຈັດຕັ້ງຜັນຂະຫຍາຍໂຄງການ. ໃນນັ້ນມີຂະບວນການໂອນຖ່າຍເອກະສານສຳເນົາສຳມະໂນຄົວ ເພື່ອປະຕິບັດຈັດຕັ້ງຜັນຂະຫຍາຍໂຄງການ. ໃນນັ້ນມີຂະບວນການໂອນຖ່າຍເອກະສານສຳມະໂນຄົວເປັນເອກະສານເອເລັກໂຕຣນິກ ແລະ ໂອນຍ້າຍຂໍ້ມູນ. ຕິດຕັ້ງຊອບແວຄອມພິວເຕີຈຳນວນ 444 ເຄື່ອງ ໃຫ້ແກ່ 18 ແຂວງ ແລະ 148 ເມືອງ. ຍົກລະດັບການສົ່ງສັນຍານເປັນ 5 ເມກາໄບ ໃນຂອບເຂດທົ່ວປະເທດ ແລະ ມາຮອດປັດຈຸບັນ ປກສ ເມືອງຢູ່ບັນດາແຂວງ ໄດ້ຫັນສຳມະໂນຄົວເປັນດິຈິຕອນທັງໝົດ 13,418 ສະບັບ. ໃນຈຳນວນຂອງແຟ້ມເອກະສານສຳມະໂນຄົວທັງໝົດ 761,996 ສະບັບ. ປັດຈຸບັນ ສູນຂໍ້ມູນຫຼັກຫ້ອງແຜນທີ່ດິຈິຕອນ ໄດ້ຮັບການອອກແບບ ແລະ ຕິດຕັ້ງຢູ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ. ສູນຂໍ້ມູນສຳຮອງໄດ້ຮັບການອອກແບບ ແລະ ຕິດຕັ້ງຢູ່ກົມສະກັດກັ້ນ ແລະ ຕ້ານອັກຄີໄພ ເພື່ອຕອບສະໜອງຕາມຄວາມຮຽກຮ້ອງຕ້ອງການໃນການໂອນຖ່າຍຂໍ້ມູນ ແລະ ໂອນຖ່າຍສຳມະໂນຄົວເປັນເອກະສານເອເລັກໂຕຣນິກ. ກົມຕຳຫຼວດຄຸ້ມຄອງຄວາມເປັນລະບຽບຮຽບຮ້ອຍທາງສັງຄົມ ກະຊວງຕຳຫຼວດຫວຽດນາມ ໄດ້ຈັດຕັ້ງປະຕິບັດມອບຮັບ ແລະ ຕິດຕັ້ງບັນດາອຸປະກອນຢູ່ທີ່ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງຕຳຫຼວດລາວ ສືບຕໍ່ຜັນຂະຫຍາຍຕິດຕັ້ງຊອບແວ ເພື່ອຮັບໃຊ້ໃນການໂອນຖ່າຍສຳມະໂນຄົວເປັນເອກະສານເອເລັກໂຕຣນິກ, ຮັບປະກັນໃຫ້ໄດ້ 100% ຂອງບັນດາເມືອງ, ແຂວງຢູ່ລາວ ໄດ້ເຊື່ອມຕໍ່ລະຫວ່າງລະບົບລາວ PIM ກັບລະບົບໂອນຖ່າຍຂໍ້ມູນ. ກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ກະຊວງຕຳຫຼວດລາວ ໄດ້ສົມທົບກັບກົມຕຳຫຼວດຄຸ້ມຄອງຄວາມເປັນລະບຽບຮຽບຮ້ອຍທາງສັງຄົມ ກະຊວງຕຳຫຼວດ ສສ ຫວຽດນາມ ຈັດຕັ້ງຝຶກອົບຮົມໃຫ້ພະນັກງານຕຳຫຼວດຈຳນວນ 358 ສະຫາຍ ກ່ຽວກັບວຽກງານໂອນຖ່າຍຂໍ້ມູນເປັນເອກະສານເອເລັກໂຕຣນິກ ແລະ ພ້ອມດ້ວຍຄະນະຫ້າຊຸດ ທັງໝົດ 125 ສະຫາຍ ທີ່ຂຶ້ນກັບກົມ ເພື່ອຊ່ວຍເຫຼືອ 125 ເມືອງ ໃນວຽກງານຕິດຕັ້ງແນະນຳກ່ຽວກັບລະບົບຊອບແວ ເຊື່ອມຕໍ່ສາຍສົ່ງ ແລະ ຈັດຕັ້ງປະຕິບັດການໂອນຖ່າຍສຳມະໂນຄົວເປັນເອກະສານເອເລັກໂຕຣນິກໃຫ້ 16 ແຂວງ. ບັດປະຈຳຕົວແບບໃໝ່ ເກັບກຳແບບຟອມ ແລະ ຮູບແບບການເກັບກຳຂໍ້ມູນຜ່ານແອັບພລິເຄຊັນ. ບັນດາບັນຫາຂໍ້ຄົງຄ້າງກ່ຽວກັບພື້ນຖານດ້ານນິຕິກຳ, ປັດຈຸບັນສາທາລະນະລັດປະຊາທິປະໄຕປະຊາຊົນລາວ ຍັງບໍ່ທັນມີບັນດາເອກະສານຂໍ້ກຳນົດກົດໝາຍສະເພາະກ່ຽວກັບວຽກງານການຄຸ້ມຄອງຂໍ້ມູນພົນລະເມືອງ, ການຄຸ້ມຄອງຂໍ້ມູນບັດປະຈຳຕົວ, ກ່ຽວກັບການກຳນົດທິດທາງດ້ານການເມືອງ, ພາລະບົດບາດຂອງຜູ້ນຳ, ໂດຍສະເພາະແມ່ນບົດບາດການຊີ້ນຳນຳພາທີ່ເດັດຂາດ, ໃກ້ຊິດຕິດແທດຂອງການນຳຢູ່ບັນດາທ້ອງຖິ່ນ ຍັງມີບາງຂໍ້ຈຳກັດ, ຍັງບໍ່ທັນສາມາດຈັດຕັ້ງປະຕິບັດໄດ້ຢ່າງແທ້ຈິງ. ຂະແໜງການ ແລະ ບັນດາອຳນາດການປົກຄອງທ້ອງຖິ່ນ ຍັງບໍ່ທັນມີປະສິດທິຜົນສູງ. ດ້ານການຮັບປະກັນເງື່ອນໄຂທີ່ຈຳເປັນກ່ຽວກັບງົບປະມານ, ພື້ນຖານໂຄງລ່າງ, ການຮັກສາຄວາມລັບຍັງບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການທີ່ວາງອອກ. ວຽກງານການໂຄສະນາເຜີຍແຜ່ຕໍ່ກັບໂຄງການຍັງບໍ່ທັນໄດ້ຮັບການສຸມໃສ່ຈັດຕັ້ງປະຕິບັດ. ການເອົາໃຈໃສ່ການປະສານງານຂອງບັນດາຂະແໜງການອຳນາດການປົກຄອງທ້ອງຖິ່ນ ຍັງບໍ່ທັນມີປະສິດທິຜົນ. ການຮັບປະກັນເງື່ອນໄຂທີ່ຈຳເປັນກ່ຽວກັບການສະໜອງງົບປະມານ, ພື້ນຖານໂຄງລ່າງ, ຮັບປະກັນຄວາມລັບຍັງບໍ່ທັນຕອບສະໜອງໄດ້ຕາມຄວາມຮຽກຮ້ອງຕ້ອງການ, ສ້າງອຸປະສັກຕໍ່ຄວາມສຳເລັດຂອງໂຄງການ. ບັນດາຄວາມສ່ຽງ, ພື້ນຖານດ້ານນິຕິກຳບໍ່ພຽງພໍເພື່ອຈະຈັດຕັ້ງຜັນຂະຫຍາຍໂຄງການ, ບໍ່ສາມາດຮັບປະກັນການອອກບັດປະຈຳຕົວຝັງຊິບພາຍໃນເດືອນມີນາ 2025 ແລະ ການມອບຮັບລະບົບຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວພາຍໃນເດືອນກໍລະກົດ 2025. ບໍ່ສາມາດຮັບປະກັນດ້ານພື້ນຖານໂຄງລ່າງ, ດ້ານຄວາມສະຫງົບປອດໄພຂໍ້ມູນ ເພື່ອໃຫ້ບັນດາພາກສ່ວນທີ່ກ່ຽວຂ້ອງເຊື່ອມຕໍ່ເຂົ້າກັບລະບົບຄຸ້ມຄອງພົນລະເມືອງ ແລະ ບັດປະຈຳຕົວ. ເພື່ອຮັບປະກັນການປະຕິບັດໂຄງການໃຫ້ປະສົບຜົນສຳເລັດ ແລະ ມີປະສິດທິຜົນສູງ, ຄະນະຊີ້ນຳໄດ້ຈັດຕັ້ງກອງປະຊຸມເປັນໄລຍະຮີບດ່ວນ ເພື່ອແກ້ໄຂບັນຫາຂໍ້ຫຍຸ້ງຍາກ, ສົ່ງເສີມການດຳເນີນການແກ້ໄຂບັນຫາໃຫ້ມີປະສິດທິພາບ. ໃນການດຳເນີນໂຄງການ. ຫົວໜ້າແຕ່ລະໜ່ວຍງານຕ້ອງມີຄວາມຮັບຮູ້ເຂົ້າໃຈຢ່າງຖືກຕ້ອງ, ມີຄວາມຕັ້ງໃຈທາງການເມືອງສູງ, ມີຄວາມຕັ້ງໜ້າ ແລະ ມີຫົວຄິດປະດິດສ້າງໃນການຈັດຕັ້ງປະຕິບັດໂຄງການ. ເພື່ອເພີ່ມທະວີການກວດກາຕິດຕາມຄວາມຮັບຜິດຊອບຂອງຜູ້ນຳ, ບົດບາດຂອງສະມາຊິກພັກ, ພະນັກງານລັດຖະກອນ, ເອົາໃຈໃສ່ເປັນພິເສດຕໍ່ວຽກງານການຮັກສາຄວາມປອດໄພ ແລະ ຄວາມປອດໄພຂອງຂໍ້ມູນ. ເລືອກເອົາການທົດລອງວຽກງານຜັນຂະຫຍາຍທີ່ເໝາະສົມເພື່ອຮຽນຮູ້ຈາກປະສົບການ ແລະ ປັບໃຊ້ທົ່ວປະເທດ. ປະສານງານເຮັດວຽກງານຮ່ວມກັນຢ່າງແໜ້ນແຟ້ນລະຫວ່າງບັນດາກະຊວງ, ຂະແໜງການ, ອົງການ, ໜ່ວຍງານຕ່າງໆ ເພື່ອຮ່ວມດຳເນີນການໄດ້ແກ່ ຫ້ອງວ່າການສຳນັກງານນາຍົກລັດຖະມົນຕີຕ້ອງສ້າງມາດຕະຖານ, ປັບໂຄງສ້າງຂະບວນການ, ຫຼຸດຜ່ອນ ແລະ ຫຼຸດຄວາມຊັບຊ້ອນຂອງຂັ້ນຕອນການບໍລິຫານ. ກະຊວງພາຍໃນສົມທົບກັບກະຊວງປ້ອງກັນຄວາມສະຫງົບລາວໃນການເຊື່ອມໂຍງ, ປະສານສົມທົບ ແລະ ແບ່ງປັນຂໍ້ມູນລະຫວ່າງສອງລະບົບ ເພື່ອຮັບໃຊ້ການອອກເລກບັດປະຈຳຕົວສະເພາະສຳລັບພົນລະເມືອງ. ກະຊວງເຕັກໂນໂລຊີ ແລະ ການສື່ສານຕ້ອງປະກາດໃຊ້ບັນດາລະບຽບການ ແລະ ມາດຕະຖານສູນຂໍ້ມູນ, ສ້າງບັນດາເອກະສານ, ລະບຽບການ, ຄຳແນະນຳເຕັກນິກການເຊື່ອມຕໍ່, ແບ່ງປັນຂໍ້ມູນລະຫວ່າງບັນດາໜ່ວຍ ແລະ ຮັບປະກັນພື້ນຖານໂຄງລ່າງສາຍສົ່ງ ເພື່ອຕອບສະໜອງຄວາມຮຽກຮ້ອງຕ້ອງການຂອງການເຊື່ອມຕໍ່, ເຊື່ອມໂຍງ, ແບ່ງປັນລະຫວ່າງຖານຂໍ້ມູນປະຊາກອນແຫ່ງຊາດກ່ຽວກັບປະຊາກອນ ແລະ ບັນດາຂໍ້ມູນຂອງບັນດາກະຊວງ, ຂະແໜງການ. ກຸ່ມໄຟຟ້າກວດກາຄືນບັນດາຂໍ້ຕິດຂັດຂອງໄຟຟ້າ, ຮັບປະກັນການສະໜອງໄຟຟ້າໃຫ້ບັນດາກະຊວງ, ກົມ, ຂະແໜງການ ແລະ ທ້ອງຖິ່ນຢ່າງພຽງພໍ. ບັນດາກະຊວງ, ກົມ ແລະ ຂະແໜງການທົບທວນກຽມພ້ອມພື້ນຖານໂຄງລ່າງ ເມື່ອມີຄວາມຈຳເປັນໃນການເຊື່ອມຕໍ່ກັບຖານຂໍ້ມູນປະຊາກອນແຫ່ງຊາດ. ສຳລັບບັນດາໜ່ວຍງານພາຍໃຕ້ກະຊວງປ້ອງກັນຄວາມສະຫງົບລາວ ໄດ້ສຳເລັດການສ້າງບັນດາເອກະສານ, ຂໍ້ກຳນົດກົດໝາຍ, ຕ້ອງໄດ້ກວດກາຄືນບັນດາເອກະສານນິຕິກຳທີ່ກ່ຽວຂ້ອງກັບການກຳນົດພົນລະເມືອງ, ບັດປະຈຳຕົວພົນລະເມືອງ, ກົມໂຄສະນາອົບຮົມຕ້ອງເຜີຍແຜ່ຜົນປະໂຫຍດ ແລະ ບົດບາດຂອງລະບົບພົນລະເມືອງ, ບັດປະຈຳຕົວພົນລະເມືອງ. ເພີ່ມທະວີວຽກງານດ້ານບຸກຄະລາກອນ ແລະ ໂຄງຮ່າງການຈັດຕັ້ງ. ກົມພະນັກງານຕ້ອງຊ່ວຍເຫຼືອດ້ານກຳລັງພົນ ແລະ ຮູບແບບການຈັດຕັ້ງ. ຊຸກຍູ້ສົ່ງເສີມການໂຄສະນາເຜີຍແຜ່. ໜ່ວຍງານທີ່ຂຶ້ນກັບບັນດາກົມໃຫຍ່ ຕ້ອງໃຫ້ຄຳແນະນຳໃນການເຊື່ອມຕໍ່ຖານຂໍ້ມູນທີ່ມີຢູ່ກັບຖານຂໍ້ມູນປະຊາກອນແຫ່ງຊາດ. ຮັບປະກັນການປະຕິບັດຕາມຫຼັກການ. ຫ້າ ບັນດາກຸ່ມບັນຫາ. ໜຶ່ງ ດ້ານນິຕິກຳ, ສອງ ພື້ນຖານໂຄງລ່າງເຕັກໂນໂລຊີ, ສາມ ການສ້າງຖານຂໍ້ມູນ, ສີ່ ຮັບປະກັນຄວາມສະຫງົບປອດໄພຂໍ້ມູນ, ຫ້າ ການແຕ່ງຕັ້ງບຸກຄະລາກອນ. ສີ່ ການຈັດຕັ້ງຢ່າງເປັນປົກກະຕິ. ຈັດຕັ້ງຜັນຂະຫຍາຍຮອບດ້ານ ຕັ້ງແຕ່ຂັ້ນສູນກາງລົງຮອດທ້ອງຖິ່ນ ກໍຄືຈົນເຖິງຂັ້ນບ້ານ. ສາມ ດ້ານຄຸນຄ່າ. ໜຶ່ງ ສັງຄົມມີຄວາມສີວິໄລ, ສອງ ການພັດທະນາເສດຖະກິດ, ສາມ ສະກັດກັ້ນດ້ານອາຊະຍາກຳ. ສອງ ດ້ານຄວາມຮັບຮູ້. ໜຶ່ງ ມີຄວາມຮັບຮູ້ທີ່ຖືກຕ້ອງ, ສອງ ມີແບບແຜນວິທີແກ້ໄຂທີ່ສ້າງສັນ. ໜຶ່ງ ການຕັດສິນໃຈ, ຜູ້ນຳພາ, ຈະແຈ້ງບຸກຄົນ, ຈະແຈ້ງວຽກງານ, ຈະແຈ້ງເວລາ, ການກວດກາ, ຕິດຕາມ. ປີ 2024 ຫາປີ 2025 ຈະຕ້ອງໄດ້ສຸມໃສ່ຈັດຕັ້ງປະຕິບັດໂຄງການໃຫ້ສຳເລັດພາຍໃຕ້ຄຳຂວັນ ມີຫົວຄິດປະດິດສ້າງ, ກ້າຄິດ, ກ້າທຳ, ກ້າຮັບຜິດຊອບ. ໂຄງການກໍ່ສ້າງລະບົບຄຸ້ມຄອງພົນລະເມືອງ ແລະ ອອກບັດປະຈຳຕົວທີ່ສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ຈະເປັນເສັ້ນທາງທີ່ຫຍຸ້ງຍາກ, ແຕ່ຜົນທີ່ໄດ້ຄືຄວາມສຸກຂອງປະຊາຊົນ, ຄວາມເຂັ້ມແຂງ ແລະ ຄວາມຈະເລີນຮຸ່ງເຮືອງຂອງປະເທດລາວ. ການປະຕິບັດໂຄງການໃຫ້ປະສົບຜົນສຳເລັດ ຖືເປັນວຽກງານການເມືອງສຳຄັນ, ໄດ້ຮັບການສົນໃຈເປັນພິເສດຈາກທັງສອງພັກ, ສອງລັດຖະບານ ແລະ ສອງກະຊວງປ້ອງກັນຄວາມສະຫງົບຂອງສອງປະເທດ ແລະ ຄວາມສຳເລັດຂອງໂຄງການ ຄືເປັນສັນຍະລັກສາຍພົວພັນສາມັກຄີພິເສດລະຫວ່າງລາວ-ຫວຽດນາມ, ຍົກກະຊັບຄວາມຮ່ວມມືລະຫວ່າງສອງປະເທດ, ສາຍພົວພັນລະຫວ່າງລາວ-ຫວຽດນາມໃຫ້ສົດໃສ ແລະ ແໜ້ນແຟ້ນໝັ້ນຍືນຕະຫຼອດໄປ. ລາວຫວຽດນາມເຮົາຮັກແພງກັນ. ມານານພັນພັນປີ ຮ່ວມດື່ມນ້ຳຂອງ ປອງດອງສາມັກຄີ ສອງຊາດທີ່ເຮົາເຄີຍມີ ມູນເຊື້ອພິລະອາດຫານ. ເຈົ້າ, ທີ່ຜ່ານໄປທັງໝົດນັ້ນກໍແມ່ນການນຳສະເໜີຂ່າວ ແລະ ຜົນງານການເຄື່ອນໄຫວຂອງກົມຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຕະຫຼອດໄລຍະໜຶ່ງອາທິດຜ່ານມາ. ມາຮອດນີ້ເວລາທາງລາຍການຂອງພວກເຮົາແມ່ນໄດ້ໝົດລົງພຽງເທົ່ານີ້. ຂໍຂອບໃຈບັນດາທ່ານທີ່ໃຫ້ກຽດຕິດຕາມຮັບຊົມລາຍການຂອງພວກເຮົາແຕ່ຕົ້ນຈົນຈົບ ແລະ ທ່ານສາມາດຮັບຊົມໄດ້ໃໝ່ໃນອາທິດໜ້າ ວັນ ແລະ ເວລາດຽວກັນນີ້. ຂ້າພະເຈົ້າ ຮ້ອຍຕີ ນາງ ໂອຊິນ ຈັນດາລາ ພ້ອມດ້ວຍທີມງານ ຕ້ອງຂໍລາທ່ານຜູ້ຊົມໄປກ່ອນ. ສະບາຍດີ. ກົມຄຸ້ມຄອງສ້າງຕັ້ງທີ 8 ສິງຫາ ໄດ້ໝູນວຽນມາຄົບຮອບ 40 ປີ 1978 2018 ຄົບຮອບພໍດີ ຮ່ວມສະຫຼອງພິທີວັນນີ້ ທຸກຄົນຍິນດີ.